ເມືອໃດ? ສາວກໍມາທຳບຸນເດີພີ່ນ້ອງ ມາຂໍພອນ ກ່ອນເຂົ້າວັດກັນນີ້ ໃສ່ຜ້າຖົງກ່ອນເດ້ພີ່ນ້ອງ ໃສ່ຜ້າຖົງແລ້ວກໍໃສ່ຜ້າບ່ຽງບ່າຍ. ຕອນນີ້ພະເພິ່ນກຳລັງແບບວ່າສັນເຂົ້າເນາະ ຖ້າຜູ້ໃດແບບວ່າຊ່ວງທ່ຽງໆ ກໍມາຂໍພອນຂໍຫຍັງໄດ້ ແຕ່ວ່າບົນຫຼືວ່າບະກໍຕ້ອງລໍກ່ອນ. ໂດຍ. ແຕ່ດອກບົວ ຫຼັງຈາກທີ່ເຮົາບະເນາະ ເອົາແລ້ວ ເຮົາກໍຊິໄປຂໍພອນເພິ່ນບັດນີ້ ກ່ອນຊິໄປກາບໄຫວ້ຂໍພອນ ຈູດທຽນ ຄືຈູດທຽນຫວາ ຈູດໄອ້ທູບແປັບໜຶ່ງ. ເຕີມນ້ຳມັນຢູ່ປ້ຳ ປຕທ ຢູ່ລາວພີ່ນ້ອງ ລິດໜຶ່ງເທົ່າໃດເດີ? ລິດໜຶ່ງ 23,000 23,000 740. ອ້າຍ ຖ້າເປັນເງິນບາດເທົ່າໃດນີ້? ເທົ່າໃດ ເທົ່າໃດ ງົງ. 20 ບາດກະ 10 ປາຍພັນ 20 ບາດ 10 ປາຍພັນ. ຖ້າເປັນເງິນໄທກໍລິດໜຶ່ງກໍ 40 ບາດຮອດບໍ່? ບໍ່ 30 ປາຍ 30 ປາຍບາດເນາະ. ແມ່ນ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຊິໄປຕໍ່ແລ້ວນີ້ ມື້ນີ້ເຮົາຊິເດີນທາງໄປພະທາດໂພນພີ່ນ້ອງ ໄປກາບໄຫວ້ເນາະ. ໄປຊ່ວງນີ້ກໍເດີນທາງໄປຫັ້ນໄປນີ້ກໍລຳບາກນີ້ ມັນລົມພີ່ນ້ອງເອີຍ ລົມແລ້ວກໍໜາວພ້ອມໄປຊີ້ນະ. ໄປ ດຽວໄປເບິ່ງນຳກັນພຸ້ນແຫຼະ ພະທາດໂພນພີ່ນ້ອງ. ດຽວຖ່າຍບັນຍາກາດແບບວ່າແຖວແບບຂ້າງທາງໃຫ້ເບິ່ງນຳກັນເນາະ. ໄປ ໄປເບິ່ງນຳກັນ. ເດີນທາງແລ້ວພີ່ນ້ອງ ກຳລັງແບ່ງເຂົ້າຂອງກັນ ມັນໜັກ ເພາະວ່າເຮົາຕ້ອງໄປຕໍ່ເນາະ ໄປພະທາດໂພນຕໍ່. ໄປ ທີມງານເຮົາ ອ້າຍກໍບໍ່ຄ່ອຍໄດ້ໄປທາງໃດດອກພີ່ນ້ອງ ນອກຈາກເຮົາແບບ ເຮົາມາຈັ່ງຊີ້ ເພິ່ນຈະໄດ້ໄປຫັ້ນໄປນີ້. ຄັນເພິ່ນຢູ່ຄົນດຽວ ເພິ່ນກໍບໍ່ໄດ້ໄປທາງໃດ ຢູ່ແຕ່ນາ. ໃຜແນ່ ແຕ່ແບບເຮົາມາແລ້ວກໍ ເພິ່ນກໍຊິໄດ້ໄປຫັ້ນໄປນີ້ນຳ. ໄປ ໄປ ເຈີກັນຢູ່ທີ່ ແວະເຂົ້າຫັ້ນນະ. ໄປ. ລົມຂະໜາດພີ່ນ້ອງເອີຍ ເບິ່ງນີ້. ອັນນີ້ໂຮງຮຽນໃນບ້ານຫຼັກ 35 ເນາະ ມັນກໍຊິໃຫຍ່ແດ່ ມັນກໍແບບວ່າຊານເມືອງແດ່ນະພີ່ນ້ອງ. ແຖວນີ້ໝູ່ບ້ານແຖວນີ້ມັນກໍຈະເລີນແດ່ເນາະ. ຕອນນີ້ເຮົາຕັດພາບມາທາງແວ່ເຂົ້າໄປພະທາດໂພນພີ່ນ້ອງ ກໍຖືວ່າໄກພໍສົມຄວນຢູ່ພີ່ນ້ອງ ກໍຜ່ານຢູ່ສາມສີ່ໝູ່ບ້ານເຖິງຈະຮອດພະທາດໂພນພີ່ນ້ອງ. ເສັ້ນທາງແຖວນີ້ກໍຊິມີແຕ່ເສັ້ນທາງແບບດີໆ ລາດຢາງກັນທັງນັ້ນພີ່ນ້ອງເນາະ. ບັນຍາກາດບ້ານເຮົາຊົນນະບົດກໍຊິປະມານນີ້ພີ່ນ້ອງ. ຕັດພາບມາຢູ່ທີ່ບ້ານດົງໂພສີພີ່ນ້ອງ ເມືອງໄຊພູທອງ. ເຂດແຖວນີ້ຊິມີຖະໜົນຫົນທາງແບບວ່າດີແຮງພີ່ນ້ອງເນາະ ມີແຕ່ຖະໜົນແບບວ່າລາດຢາງເບິດແຖວນີ້ພີ່ນ້ອງ. ເບິ່ງ ບັນຍາກາດລົມໆ ແມ່ພີ່ນ້ອງ ຢູ່ບ້ານເຮົາເນາະ. ຫຼັງຈາກທີ່ຜ່ານບ້ານດົງໂພສີ ແລ້ວກະຊິຮອດບ້ານອີກໝູ່ບ້ານໜຶ່ງ ແລ້ວກະຜ່ານອີກສາມໝູ່ບ້ານນະພີ່ນ້ອງ ເພື່ອຊິຮອດພະທາດໂພນ. ຖືວ່າເດີນທາງກະໄກພໍສົມຄວນ ດີແດ່ ແຕ່ວ່າທາງດີພີ່ນ້ອງເນາະ ເພາະວ່າເປັນທາງແບບວ່າລາດຢາງເນາະ. ຖ້າເປັນທາງດິນແດງນີ້ ໂອ້ຍ ຍາກພີ່ນ້ອງເອີຍ. ຕອນນີ້ເຮົາກະຕັດພາບມາຢູ່ທີ່ບ້ານມ່ວງໄຂ່ພີ່ນ້ອງ. ບ້ານມ່ວງໄຂ່ນີ້ກໍເປັນອີກໜຶ່ງໝູ່ບ້ານທີ່ແບບວ່າໃຫຍ່ທີ່ສຸດແຖວນີ້ກໍວ່າໄດ້ພີ່ນ້ອງ ເພາະວ່າມີຢູ່ປະມານ 1000 ກວ່າຄອບຄົວ. ໂອ້ ຫຼາຍແຮງພີ່ນ້ອງເນາະ 1000 ກວ່າຄອບຄົວນີ້ບໍ່ໄດ້ທຳມະດາພີ່ນ້ອງເນາະ. ແຕ່ວ່າເຮົາກໍຊິໄດ້ລັດໄປອີກທາງເສັ້ນນີ້ພີ່ນ້ອງ ເພື່ອທີ່ຈະທະລຸໄປພະທາດໂພນໄປຊີ້ນະ. ນີ້ແຫຼະພີ່ນ້ອງ ບັນຍາກາດໃນໝູ່ບ້ານ ເຂົາເຈົ້າບອກໄດ້ເລີຍວ່າໝູ່ບ້ານນີ້ໃຫຍ່ ໃຫຍ່ຂະໜາດ. ໄປ ລົງໄປທາງເສັ້ນນີ້ພີ່ນ້ອງເນາະ. ເວລາຍາມບຸນຍາມຫຍັງນີ້ ບຸນບ້ານນີ້ບອກເລີຍວ່າມ່ວນໆ ພີ່ນ້ອງ. ເຮົາເຄີຍມາຖ່າຍເທື່ອໜຶ່ງ ແບບຄົນກໍຫຼາຍແຮງພີ່ນ້ອງ ແບບວ່າເຂົາເຈົ້າມາຫຼິ້ນບຸນຫຼິ້ນຫຍັງ ເພາະວ່າເປັນໝູ່ບ້ານທີ່ໃຫຍ່ ແລ້ວກະໃນໝູ່ບ້ານເຂົາເຈົ້ານີ້ຊິປູຄອນກຣີດອ້ອມໝູ່ບ້ານເບິດເລີຍພີ່ນ້ອງເນາະ ແບບເປັນໝູ່ບ້ານໃຫຍ່ຫັ້ນນະ. ແລ້ວກະມີວັດສອງວັດ ແລ້ວກະເວລາຍາມບຸນ ຄືຢ່າງເຮົາເວົ້າວ່າ ເວລາຍາມບຸນນີ້ມ່ວນແຮງພີ່ນ້ອງ ຄົນກໍຫຼາຍໆ ໄປຊີ້ເນາະ. ຕອນນີ້ເຮົາກໍຊິລັດໄປບ້ານດອນຕູມພີ່ນ້ອງ ເພື່ອທີ່ຈະທະລຸໄປບ້ານໂພນ ຫຼືວ່າພະທາດໂພນນັ້ນແຫຼະເນາະ. ອັນນີ້ເປັນບັນຍາກາດໃນວັດເຂົາເຈົ້າເນາະ. ດຽວເຮົາກໍຊິອອກໄປທາງເສັ້ນນີ້. ຕອນນີ້ເຮົາກໍຕັດພາບມາຢູ່ທີ່ບ້ານດອນຕູມພີ່ນ້ອງ. ບ້ານດອນຕູມກໍໄດ້ທາງແບບວ່າຄອນກຣີດເປັນທີ່ຮຽບຮ້ອຍພີ່ນ້ອງ. ແຖວນີ້ມີແຕ່ໄດ້ແບບທາງຄອນກຣີດເບິດເນາະ. ກໍດີໃຈນຳຄົນເຂດແຖວນີ້ນະພີ່ນ້ອງ ທີ່ແບບວ່າເຂົາເຈົ້າໄດ້ທາງດີໆ ແບບວ່າເວລາສັນຈອນໄປຫັ້ນໄປນີ້ມັນກໍສະດວກສະບາຍ ແບບເວລາຍາມຝົນມັນກໍບໍ່ເປື້ອນໄປຊີ້ນະ ເວລາໜ້າແລ້ງມັນກໍບໍ່ຄ່ອຍມີຝຸ່ນປານໃດໄປຊີ້ນະ. ກໍຖືວ່າແບບວ່າສຸດຍອດອີ່ຫຼີພີ່ນ້ອງ ທາງແຖວນີ້ເນາະ ມີແຕ່ທາງແບບວ່າເສັ້ນ ມີແຕ່ທາງແບບດີໆ ໄປຊີ້ນະ. ແຕ່ເວລາຍາມແລ້ງມັນກໍບໍ່ຄ່ອຍໜ້າຢູ່ປານໃດເດ້ພີ່ນ້ອງ. ເວລາຍາມຝົນນະ ແຖວນີ້ບອກເລີຍວ່າງາມໆ ຂຽວຊະອຸ່ມໄປເບິດ ຄືວ່າແຫຼະ ຊ່ວງຍາມຝົນບ່ອນໃດກໍງາມໄປເບິດຫັ້ນແຫຼະເນາະ. ນັ້ນແຫຼະພີ່ນ້ອງ ອັນນີ້ເປັນວັດໃນໝູ່ບ້ານເຂົາເຈົ້າເນາະ. ຫຼັງຈາກທີ່ເຮົາຜ່ານໝູ່ບ້ານນີ້ກໍຊິຮອດບ້ານໂພນເດ້ ບ້ານນີ້ພີ່ນ້ອງ ພະທາດໂພນນັ້ນແຫຼະເນາະ. ພະທາດໂພນນີ້ຕັ້ງຢູ່ບ້ານໂພນພີ່ນ້ອງ. ໄປ ບາດນີ້ເຮົາກໍຊິຜ່ານບ້ານດອນຕູມໄປ ບາດນີ້ພີ່ນ້ອງ. ຕອນນີ້ເຮົາກໍຕັດພາບມາຢູ່ທີ່ບ້ານໂພນ ຫຼືວ່າພະທາດໂພນນັ້ນແຫຼະພີ່ນ້ອງເນາະ. ໄປ ເຂົ້າມາໃນວັດລະບາດນີ້. ພີ່ນ້ອງ ພັກລົດກ່ອນ ດຽວເຮົາກໍຊິໄດ້ເຂົ້າໄປຂໍພອນຢູ່ທີ່ພະທາດໂພນ ແຫ່ງສັກສິດຄູ່ບ້ານຄູ່ເມືອງຂອງ ສປປ ລາວເຮົາເນາະ. ແຕ່ວ່າຮູ້ສຶກວ່າພະເພິ່ນສັນເຂົ້າບໍ່? ແລ້ວເຮົາໄປຫາເລາະ ແລ້ວກໍໄປຫາກິນເຂົ້າກ່ອນເນາະ ເຮົາກໍເນາະ. ໄປ ເຂົ້າວັດບາດນີ້ ກ່ອນເຂົ້າວັດກັນນີ້ ໃສ່ຜ້າຖົງກ່ອນເດ້ພີ່ນ້ອງ ຜ້າຖົງ ແລ້ວກໍໃສ່ຜ້າບ່ຽງບ່າຍ. ຕອນນີ້ພະເພິ່ນກຳລັງແບບວ່າສັນເຂົ້າເນາະ. ຖ້າຜູ້ໃດແບບວ່າຊ່ວງທ່ຽງໆ ກໍມາຂໍພອນຂໍຫຍັງໄດ້ ແຕ່ວ່າບົນຫຼືວ່າບະກໍຕ້ອງລໍກ່ອນ. ຄົນມາແທບທຸກມື້ພີ່ນ້ອງ ພະທາດໂພນ. ກາຕາດໂພນ ຄົນມາຫຼາຍ ຊ່ວງເທດສະການ ພວກໄອ້ຊ່ວງສົງການຫຍັງນີ້ ຄົນຊິມາຫຼາຍ. ກ່ອນຊິບະ ບະເລື່ອງໃດ? ຫາເງິນຢູ່ໄທ. ອັນນີ້ບະໄປຫາເງິນຢູ່ປະເທດໄທ ໃຫ້ໄດ້ເງິນໄດ້ທອງ ໃຫ້ເຈົ້ານາຍ ເຈົ້ານາຍດີໆ. ຄົນຫຼາຍເດ້ ຄົນມາບະຫຼາຍພີ່ນ້ອງ ມາບົນຫຼາຍເນາະ. ວ່າເຮົາ ບາດເຮົາກໍໄປບູຊາດອກມົງດອກໄມ້ນຳເພິ່ນ. ໂອ້ ໄປມາເລີຍ. ໂອ້ ໄປເອົາອັນທູບດອກໄມ້. ໄປບູຊາເອົາດອກໄມ້ພຸ້ນ. ເອົາມາໂທລະສັບນະ. ເອົາຂັນຫ້າບໍ່? ຂັນຫ້າ ເອົາວ່າແມ່. ຂັນຫ້າ. ໂດຍ. ຂໍແມ່ຄອບຄົວ ແລະ ຂ້າແມ່ອອກມາ ມາຢູ່ບ້ານນາ ເນາະ. ໄປ ໃສ່ດອກບົວ. ຫຼັງຈາກທີ່ເຮົາບະເນາະ ເອົາແລ້ວ ເຮົາກໍຊິໄປຂໍພອນເພິ່ນບາດນີ້. ກ່ອນຊິໄປກາບໄຫວ້ຂໍພອນ ຈູດທຽນ ເຮັດຈູດທຽນຫວາ ຈູດໄອ້ທູບແປັບໜຶ່ງ. ກ່ອນເຮົາຊິຂໍພອນ ເຮົາກະເດີນວົນປະມານສາມລອບພີ່ນ້ອງ ແລ້ວເຮົາກະຊິກັບມາວາງໄອ້ດອກບົວ ແລ້ວກະວາງໄອ້ສິ່ງຂອງທີ່ເຮົາຈະເອົາມາແບບວ່າຂໍພອນເພິ່ນຈັ່ງຊີ້ນະ. ລົມ. ສາມແລ້ວ. ເຫັນແລ້ວ. ຍັງທີ່ເຮົາ ບໍ່ ຈັກລອບແລ້ວ? ສອງແລ້ວ. ສາມແລ້ວນີ້. ບາຍເພິ່ນເລີຍ. ນີ້ນະ ມາ ມັນຄືພີ່. ໂຕນັ້ນນະ ໂຕພີ້ກໍໄດ້ນຳພີ້ ນຳໂຕພີ້ ເຊິ່ງເພິ່ນພີ້. ເຮງບໍ່? ແມ່ນ ຄົນຫຼາຍ ຄຳທວບແບບເທດສະການສົງການຈັ່ງຊີ້. ສົງການເຮົາເຄີຍມາເທື່ອໜຶ່ງເນາະ ສົງການນະ ທີ່ເພິ່ນເອົາພະມາແບບວ່ານະ ຄົນຫຼາຍໆເດ້ ຊ່ວງສົງການ. ເອີ ອັນນັ້ນແຫຼະ ຄືໃສ່ສອງອັນ. ເອີ ໃສ່ສອງອັນເລີຍ. ນີ້ຄົນຫຼັ່ງໄຫຼມາເບິດທັງວັນມັ້ງ ໃນເມືອງກໍມີມາ. ເອີ ນີ້ເພິ່ນສ້າງໃໝ່ມັ້ງເນາະ. ໄປພີ່ນ້ອງ ກັບບາດນີ້. ພໍ້ກັນຄລິບໜ້າເດີພີ່ນ້ອງ. ຂອບຄຸນຫຼາຍໆເນາະ ທີ່ເສຍສະຫຼະເວລາເຂົ້າເບິ່ງມາຊົມ. ບາຍບາຍ ສະບາຍດີ ສະຫວັດດີຄັບ.